ອາຈານ, ນ້ອງຊື່ ທ້າວ ພັນທະກອນ ເດດສິງມີໄຊ, ເປັນນັກສຶກສາການແພດປີທີ 1. ເຊິ່ງມື້ນີ້ນ້ອງຈະມາສາທິດການຍ່າຍເຍື່ອຍິງເນາະ. ເຮົາຕ້ອງໄດ້ສຶກສາຂໍ້ມູນຄົນເຈັບກ່ອນ. ຄົນເຈັບມີຊື່ວ່າ ນາງ ສົມສີ ອາຍຸ 35 ປີ, ມາຈາກບ້ານປາກຊ່ອງ ເມືອງປາກຊ່ອງ ແຂວງຈຳປາສັກ. ສາເຫດທີ່ເຂົ້າມາໂຮງໝໍ ຍ້ອນມີອາການຍ່ຽວຍາກ ຍ່ຽວບໍ່ອອກ. ທ່ານໝໍໄດ້ໃຫ້ສັ່ງໃຫ້ຍ່າຍຍ່ຽວເນາະ. ບາດນີ້ເຮົາຈະມາລ້າງມືຫ້າຂັ້ນຕອນ. ຈາກນັ້ນເຮົາຈະມາກຽມອຸປະກອນໃຫ້ຄົບຖ້ວນເນາະ. ນີ້ເຮົາຈະຍົກໄປຫາຄົນເຈັບເລີຍ. ທັກທາຍສະບາຍດີຄົນເຈັບເນາະ. ໂລ ສະບາຍດີເອື້ອຍ, ເອື້ອຍຊື່ ເອື້ອຍສົມສີ ອາຍຸ 35 ປີ ມາຈາກບ້ານປາກຊ່ອງແມ່ນບໍ່ເດ? ໂດຍນ້ອງມີຊື່ວ່າ ທ້າວ ພັນທະກອນ ເດດເດີ ເປັນນັກສຶກສາການແພດ ໄດ້ລົງຝຶກງານຢູ່ຂະແໜງນີ້. ເຊິ່ງມື້ນີ້ນ້ອງຈະມາໃຫ້ຄົນຍ່າຍຍ່ຽວໃຫ້ເອື້ອຍເດີ ເພື່ອໃຫ້ເອື້ອຍຍ່ຽວໄດ້ສະດວກຍິ່ງຂຶ້ນ. ໂດຍ ຈາກນັ້ນເຮົາຈະມາຈັດສະພາບແວດລ້ອມ ກໍຄືເປີດໄຟໃຫ້ສະຫວ່າງ, ປິດຜ້າກັ້ນ ແລ້ວກະປິດປະຕູເນາະ. ບາດນີ້ເຮົາຈະມາແກ້ເຄື່ອງໃຫ້ຄົນເຈັບເດີ, ຂໍອະນຸຍາດເດີ. ຈາກນັ້ນເຮົາກໍຈະຈັດທ່າໃຫ້ຄົນເຈັບເນາະ. ຂໍອະນຸຍາດເດີ. ຈາກນັ້ນເຮົາກໍຈະເອົາຜ້າກັນເປື້ອນມາຮອງໄວ້ເນາະ, ຮອງໄວ້ບໍລິເວນນີ້ເລີຍ. ຈາກນັ້ນເຮົາກໍຈະລ້າງມືເນາະ, ລ້າງມືດ້ວຍອານໂກນ. ຈາກນັ້ນເຮົາກໍຈະເອົາເຄື່ອງເຂົ້າມາຄົນເຈັບເລີຍເນາະ. ເປີດເຄື່ອງເດີ. ໄຂເຄື່ອງ. ຈາກນັ້ນເຮົາຈະມາໄຂຄອມແຟັບເນາະ. ເຮົາຈະມາຖອກນ້ຳ NS ເນາະ. ເຮົາຖອກຖິ້ມກ່ອນ ຕອນໜຶ່ງ ແລ້ວກໍມາຖອກຖິ້ມເນາະ. ອັນນີ້ກໍເຮັດຄືກັນເດີ. ຈາກນັ້ນເຮົາກໍຈະ ກໍເກັບມາຮອງໃສ່ຜ້າແຊເນາະ. ຈາກນັ້ນເຮົາກໍຈະຕັດກີດບົກສວນເນາະ ທີ່ໃສ່ກ້ອນຢາງເນາະ ກີດແລ້ວກໍມາວາງນີ້ເລີຍ ແລ້ວກໍກີດຖົມເນາະ. ຈາກນັ້ນເຮົາກໍຈະມາຕີສະແລັກເນາະ ຕີໄວ້ ເອົາ ແລ້ວກະຕີສະປອດ. ແລ້ວກະຫັກນຳກັນເນາະ. ຈາກນັ້ນເຮົາຈະມາລ້າງມືເນາະ ລ້າງມືແລ້ວເຮົາຈະມາໃສ່ຖົງມືເນາະ. ຈາກນັ້ນເຮົາກໍຈະມາເອົາຜ້າໄປຮອງເນາະ ເອົາໄປກົບ. ຈາກນັ້ນເຮົາຈະມາທົດສອບເນາະ ສາຍສວນເນາະ. ຖ້າໄດ້ມັນຈະເປັນແບບນີ້ເລີຍເນາະ. ອັນນັ້ນເຮົາຈະໄປດູດນຳກັນໄປເລີຍເນາະ. ຫາມັນເອົາໄວ້ຕິ. ຈາກນັ້ນເຮົາຈະມາເຊັດເນາະ ທຳຄວາມສະອາດ. ຈຸ່ມນ້ຳຊຸດນ້ຳເຄັມ ແລ້ວກະເຊັດຂະໝວກມັນເນາະ. ຫຼືເຊັດຄຣີມໃຫຍ່ໄກ່ໂຕ. ກະເຊັດ ຂີດໃຫຍ່ ໄກ່ໂຕ. ກະເຊັດ ຂີດນ້ອຍ ໄກ່ໂຕ. ຈາກນັ້ນກະເຊັດ ຂີດນ້ອຍ ໄກ່ໂຕ. ຈາກນັ້ນເຮົາຈະມາເຊັດຈອມສັງວາດ ລືມແລ້ວເນາະ. ແລ້ວເຮົາຈະມາເຊັດ ປຸ້ມກະດິນເນາະ ແລ້ວກະເຊັດຕໍ່ນີ້ເຮົາ. ຈາກນັ້ນເຮົາຈະສົມຍ່ຽວໄດ້ເນາະ. ເຈລໍລຽນເນາະ. ຈາກນັ້ນເຮົາຈະໄປຍ່ຽວເນາະ ອັນນີ້ກະໃຊ້ມືຂ້າງໜຶ່ງຍະເນາະ. ເຮົາຈະເຂົ້າເລິກ ບໍ່ ເຮົາຈະເຂົ້າເລິກເນາະ. ຈາກນັ້ນຈະມາສີດນຳກັນເຂົ້າໄດ້ເນາະ. ເຮົາຈະມາສີດເພື່ອໃຫ້ ເພື່ອໃຫ້ລັອກເນາະ ເພື່ອລັອກ. ຈາກນັ້ນເຮົາຈະມາອະນາໄມເນາະ. ຈາກນັ້ນມັນເປື້ອນເນາະ ເອົາມາອີກເທື່ອໜຶ່ງ. ຈາກນັ້ນເຮົາຈະມາຈັດທ່ານອນຄົນເຈັບໃຫ້ຕິດສາຍ ມັນອອກເລີຍຄັບ. ມັນຕິດໝົດ. ຈາກນັ້ນເຮົາຈະມາມ້ຽນອຸປະກອນເນາະ. ເຮົາຈະມາຈັດທ່ານອນໃຫ້ຄົນເຈັບເນາະ. ເຮົາຈະມານຸ່ງເຄື່ອງໃຫ້ຄົນເຈັບເນາະ. ຈາກນັ້ນເຮົາຈະໃຫ້ສຸກຮັກສາໂດຍການຮັກສາຄວາມສະອາດເລີຍ ແລ້ວກະຕິດຕາມວ່າ ຂີ້ຍ່ຽວມີສີເຂັ້ມບໍ່ ແລ້ວກະຂີ້ຍ່ຽວອອກມາຫຼາຍ ຫຼືວ່າອອກມາໜ້ອຍບໍ່. ຖ້າວ່າເອື້ອຍມີອາການເຈັບນີ້ກະໃຫ້ເອີ້ນທ່ານໝໍເດີ. ຈາກນັ້ນເຮົາຈະມາຖອດສົ້ງມືເນາະ. ດຽວເຮົາຈະມາລ້າງມືເນາະ. ນັ້ນເຮົາຈະມາບັນທຶກເນາະ ໃສ່ເອກະສານວ່າເຮົາໄດ້ເຮັດແລ້ວ. ໂດຍສຳລັບການສາທິດການຍ່າງຍ່ຽວ ມາຈົບເທົ່ານີ້. ຂໍຂອບໃຈ.